ສຳບາຍດີເດີພີ່ນ້ອງເດີ ກັບຂຶ້ນມາຮອດຮ້ານສາວແສງສະຫວັນແລ້ວພີ່ນ້ອງ. ເພິ່ງກັບຂຶ້ນມາຮອດຫວ່າງກີ້ນີ້ພີ່ນ້ອງ ເກືອບຈະໄດ້ພາກັນຈູງລົດພີ່ນ້ອງ ເກືອບບໍ່ມີນ້ຳມັນລົດມາ ເພາະວ່າຈາກເຂດບ້ານຂ້ອຍຂຶ້ນມາຫານາປົງ ບໍ່ມີນ້ຳມັນຈັກປ້ຳພີ່ນ້ອງ ເຂດທາງນັ້ນນະ ມາດີ ແຕ່ວ່າເລີຍນາປົງມາ ມາໄດ້ນ້ຳມັນຂວດໃສ່ ກໍເລີຍມາຮອດປ້ຳຢູ່ເມືອງເພັງພີ່ນ້ອງ ແຖວເມືອງເພັງມີນ້ຳມັນເດ້ແຖວທາງນີ້ ດີ ແຕ່ວ່າຄັນຊັ້ນຕາຍຄັກໆ ພີ່ນ້ອງເອີຍ. ໄດ້ຍັງ ໄດ້ຍັງ ຫິວແຮງແລ້ວນັ້ນ ຫິວແຮງແລ້ວ. ຂ້ອຍບໍ ຂ້ອຍບໍ່ຢາກມື້ນີ້. ເອົາກະເອົາ ຊາເຢັນກະໄດ້ຊະ ຊາເຢັນ ຊາເຢັນ ເອົາມາ. ຂ້ອຍຝັນແປກປະຫຼາດແທ້ ຝັນວ່ານາງວັນນະໄດ້ລູກ. ເອົ້າ ຄືວ່າເພິ່ນມີແຟນເປັນຜູ້ຍິງຫວາ ຄວາມຝັນນະ ພັດຄືໄດ້ລູກ. ອໍ ເພິ່ນເອົານ້ຳເຊື້ອອັນໃສ່ກັນແລ້ວໄດ້ລູກ ວ່າເພິ່ນໄດ້ລູກສາວອະ. ເລກປ່າ 1141. ມາແວ່ເອົາຂອງນຳສາວວັນພີ່ນ້ອງ ມາແວ່ເອົາໝາກຖົ່ວ ຢຽບ 80 ຄ່ະ ຮອດບ້ານ 10 ໂມງ ຮອດບ້ານ ຮອດນີ້ 10 ໂມງຄ່ະ. ຕອນນີ້ 10 ໂມງຊັ້ນຕິ. ອອກລົດມາ 7 ໂມງ 20 ເນາະ. ຕອນນີ້ 10 ໂມງ. ຕອນນີ້ 10 ໂມງຄ່ະ. ຄິດຮອດວິນວິນ ວິນວິນໄຫ້ນຳຢູ່ພີ່ນ້ອງ ເຝົ້າເຊົ້າເຝົ້າແລງຢູ່ ໄປຕະຫຼາດກໍບໍ່ເປັນ ໄປຕະຫຼາດມື້ເຊົ້ານີ້ ໄປຮອດຕະຫຼາດກໍຊວນແມ່ມາ ໄປ ບອກແລ້ວ ຍັງບອກແລ້ວແດ່ ສີກັບເຈັກກັບປ້າ ໄປແມ່ກັບ. ໂອ້ຍ ເວົ້າເປັນຊ່ວງນີ້ພີ່ນ້ອງ ເວົ້າເປັນແຮງ ຮູ້ຈັກເບິດ ຮູ້ຈັກຄວາມເບິດ. ເຝົ້າຢູ່ ເຝົ້າຢູ່ ເອີ້ນຢູ່ ບໍ່ໄດ້ໄປໃສ. ອີແມ່ວ່ານີ້ແຫຼະ ຊຸມເຈົ້າເມືອແລ້ວ ເພິ່ນຊິໄລ່ຄຸບເພິ່ນອີກນີ້ ຊຸມເຮົາລົງເມືອ ເພິ່ນບໍ່ໄປໃສ. ຮອດແລ້ວ ຮອດບ້ານໝູ່ ແວ່ເອົາຂອງຢູ່. ໃສ ບັງຄຳນອນບໍ່? ນອນບໍ່? ໂອ້ຍ ອີ່ຕົ້ນ ແຕ່ອີ່ຕົ້ນຫຼານຂ້ອຍ. ດຽວອາລົງມືຫາໃໝ່ ດຽວອາຊິລົງມືຫາໃໝ່. ອີ່ຕົ້ນວິນວິນ ອີ່ຕົ້ນວິນວິນເດ້. ເຮົາກໍນອນ. ກໍສາວວັນເຂົ້າມາກ່ອນ. ໂດຍ ໂດຍ. ດີແຕ່ວ່າບໍ່ທັນລະແດດປານໃດພີ່ນ້ອງ. ອີ່ຕົ້ນຫຼານຂ້ອຍແລ່ນຫາ ອີ່ຕົ້ນຫຼານຂ້ອຍແລ່ນຫາ ເພິ່ນຕິດຊຸມຂ້ອຍແໝ ຄືຂະໜາດວ່າຊຸມຂ້ອຍບໍ່ໄດ້ລົງເມືອນັ້ນໄດ໋ນີ້ເນາະ. ລາວຈື່ ລາວຈື່ເດ້ ລາວຮູ້ຈັກຄວາມ ລາວເວົ້າເປັນ ບັດນີ້ລາວຈື່ ຕິດຊຸມເຮົາ. ພໍ່ກັບແມ່ໂທໄປມີແຕ່ ແປກ ເພິ່ນວ່າຕິດຊຸມເຮົາ ພີ່ນ້ອງ ເຮົາບໍ່ເຂົ້າໃຈ. ຕິດ ກຳລັງວ່າຊິຂຶ້ນມາເອົາ. ຜູ້ບ່າວ. ໂອ້ຍ ນັ່ງພັກຜ່ອນກິນນ້ຳຊະກ່ອນພີ່ນ້ອງເອີຍ ບໍ່ໄດ້ຈອດກິນເຂົ້າເລີຍຈ້າ ມີແຕ່ຕອນ ບໍ່ໄດ້ ແມ່ນໄດ້ຈູງລົດໄດ້. ບໍ່ທັນລະກິນເຂົ້າເຊົ້າໄດ໋ນີ້ພີ່ນ້ອງ ບໍ່ທັນລະກິນເຂົ້າເຊົ້າ. ບ້ານເພິ່ນນະບໍ່ໄດ້ມີນ້ຳມັນຂາຍ ປ້ຳໃຫຍ່ສີ່ຫ້າຫົກປ້ຳຂຶ້ນມາ. ດີແຕ່ວ່າມາໄດ້ຢູ່ໃນຫັ້ນເນາະ ຄັນແມ່ນຢູ່ໃນຫັ້ນບໍ່ມີນີ້ຕາຍຍິງແຂ້ວ ເຮົາຂີ່ຂຶ້ນມາກໍບໍ່ໄດ້ເຫັນໃດ໋ ນ້ຳມັນນັ້ນ. ມາມີແຕ່ຢູ່ເມືອງເພັງ. ມາມີແຕ່ຢູ່ເມືອງເພັງ ນ້ຳມັນນະພີ່ນ້ອງ ຕາຍແລ້ວເນາະ. ມີເງິນມີລົດ ແຕ່ວ່າບໍ່ມີນ້ຳມັນໃສ່. ໃສ່ຊຸດນີ້ເລີຍອະ ເມື່ອຄືນນະ ฉัນຝັນນະ. ຄັນຄິວເພິ່ນຊິຊື້ເລກເດີຈ້າ. ອາລີໃນແບບຊື້ຫຼາຍໆ ນາງແຊງ ນາງແຊງເພິ່ນຄືບໍ່ໄດ້ລູກ ນາງວ່າ ໜັກແລ້ວເມຍ. ສາວ. ຄັນຝັນເຫັນມັນຄິວຢູ່ເດ້. ແມ່ນບໍ່ ເລກຫຍັງ ຕາຝັນເຫັນລາວ? ເຮີ້ຍ ຝັນເຫັນສາວວັນ ບໍ່ແມ່ນເລກໝູບໍ່? ທຳໄມອະ? ຕຸກປຸກ. ແມ່ ເລກອັນນັ້ນມັນ 4114. ເລກ ອີຫຍັງ 4114 ເລກຫຍັງ? ຊື້ລົດ 4114 ລູກຍິງເລັກມານ້ອຍເນາະ. 31 ຫຼືວ່າລີງ ຝັນເຫັນເດັກນ້ອຍບໍ ເປັນຄິວມາເນາະ ເຮົາແປບໍ່ເປັນ ຈັກ ເຮົາກໍແປບໍ່ເປັນ ຊື້ມື້ວານນີ້ ມີແຕ່ຊື້ບໍ່ໝົດນ້ຳ ແລ້ວຊື້ອະລະຫູ ມັນກໍໄປອອກຕົວໃໝ່ ເລືອດເລກກົບນາງຕຸ້ຍນັ້ນ ປາແຫຼະອອກ 7 ໂມງ ກົບນະອອກດຸດຸ ຊື້ນ້ຳນະ 5 ໂມງ 6 ໂມງ ແລ່ນໄປອອກ 7 ໂມງ ຕອນນັ້ນຄື ຈັກໂມງເຈ້ 7 ໂມງ ຮອດນີ້ 10 ໂມງ 3 ຊົ່ວໂມງ ປາດ ສຸດຍອດມາກ ຊ້າເລີຍ ປົກກະຕິເຮົາຄືບໍ່ໄດ້ຊ້າຂະໜາດນີ້ເນາະ ບໍ່ຊ້າ ຍັງແນມຫານ້ຳມັນກັນຊ້າ ຄູນໜຶ່ງເລີຍ ມັນຊ້າຕົງທີ່ວ່ານ້ຳມັນ ຈາກບ້ານຂ້ອຍຂຶ້ນມານາປົງ ມັນມີນ້ຳມັນ ເກືອບໄດ້ພາກັນຈູງລົດ ຍັງວ່າມາໄດ້ ເອົ້າ ມາພີ້ ນ້ຳມັນນະ ມັນມາມີຢູ່ແຖວເມືອງເພັງພີ້ 150,000 ກະຕຸກອັນນ້ຳມັນໃຫຍ່ນັ້ນ 100,000 ນ້ຳລິດນັ້ນ ອັນຂວດແກ້ວ ເອີ ແລ້ວກະຕຸກແກ້ວ 50 150,000 ແລ້ວກໍມາເຕີມຢູ່ພີ້ອີກ ຕາຍ ຊ່ວງນີ້ຢ່າໄປໃສມາໃສເດີ ຢ່າເດີນທາງເດີ ຄັນບໍ່ຈຳເປັນເນາະ ເອີ ຖ້າບໍ່ຈຳເປັນ ອັນນີ້ເວົ້າຈິງ ເອົາວ່າລົດ ນ້ຳມັນແພງແຮງ ຖັງລະ 120,000 ໂອ້ຍ ຕາຍແລ້ວ ແຊງມັນຄື ຜິດ ເອົາເຕີມຢູ່ບ້ານຄືມ 100,000 ອັນຮອດພີ້ໃດ ແຕ່ລະເທື່ອນັ້ນ ເຕີມນ້ຳມັນນັ້ນ ເອີ ຂຶ້ນມານີ້ໄດ້ເຕີມສອງເທື່ອ ປີດ ຍັງວະ ເບິ່ງແດ່ ເຕີມນ້ຳມັນນັ້ນ 200,000 ພີ່ນ້ອງເອີຍ ຈາກຫົກ ຢ່າໄປໃສມາໃສເດີ ເວົ້າອີ່ຫຼີ ກໍວ່າຢູ່ຊ່ວງນີ້ 240,000 ເປັນເງິນບາດກໍຈະພໍ 500 ຜູ້ໃດ ພີ່ນ້ອງ ພວກນີ້ມັນໂພດອີ່ຫຼີໃດ ຍັງສະມານ້ຳມັນແພງ ກິນນ້ຳອີ່ຫຍັງ ເມື່ອ ສາວສະຫວັນກ່ອນ ດຽວຂາຍດີແລ້ວ ນ້ຳອາກາດຮ້ອນ ຂາຍນ້ຳຂາຍໃນກໍຊ່ວງນີ້ແຫຼະພີ່ນ້ອງ ອາກາດມັນຮ້ອນແຮງ ຂາຍໄດ້ ລູກຄ້າຊິຫຼາຍ ໄປສີດເຂົ້າບໍ່ ແມ່ຄ້ານ້ອຍ 100 ລ້ານ ປັ່ນໄດ້ລູກກໍເທື່ອໄດ້ເງິນນັ້ນແຫຼະ ເບິ່ງແດ່ ສະບາຍດີ ສະບາຍດີ ນາງຊິຖືກເລກບໍ່ຈັກ ເລກຫຍັງ ມັນຫຼາຍ ໄປຝາກໄວ້ນຳແມ່ແຂກ ສາມາດ ສາມາດບຸນປາກເທີເຮີ້ຍ ຂຶ້ນມາຮອດກໍໄດ້ກິນຂອງຟຣີເລີຍນີ້ ເອົາ ມື້ນີ້ເພິ່ນຄືກະແຕ່ງ ກະພັນຄິ້ວຢູ່ໄດ໋ເນາະ ເພິ່ນກະແຕ່ງໂຕຢູ່ຄືແມ່ລູກອ່ອນຢູ່ໄດ໋ ເວົ້າກັບບາບກັບລາວຫຼາຍ ເພິ່ນຢູ່ໃນແຕ່ງໂຕເປັນຄົນສວຍ ເວົ້າກັບບາບກັບລາວຫຼາຍ ແຕ່ວ່າແສງນະໃສ່ຊຸດລາຍໆ ມື້ຄືນນີ້ກໍລາຍນະ ຟັນຄິ້ວໄດ໋ ຕົກລົງງູເຫົ່າຫຼືງູຫຍັງ? ງູເຫົ່າອັນໃດໂຕ ຄລິບເຕັ້ນດົນເຕີບເລີຍ ສຽງມັນບິດກະດູກດັງ ຖົ່ວດິນ ຖົງລະ 1 ກິໂລນະຄະທຸກຄົນ ຖົ່ວດິນ ຖົ່ວດິນ ເອົາລະ ຄົນລະຈັກໂລ? ຄົນລະ 1 ໂລຈ້ະ ຊຸມລາວຊິມາແລ້ວບໍ? ຊິມາແລ້ວ ນາງບອກວ່ານາງຊິເຂົ້າມາແລ້ວ ແມ່ນາງຕຸ້ຍນະ ອໍ ໂອເຄ ເພາະວ່າເຮົານະຍັງມີວຽກ ກະຢ້ານແບບວ່າບໍ່ໄດ້ຢູ່ຮ້ານຕໍ່ ອໍ ເຈົ້າຊິກັບອອກໄປຄືນ ມາເອົາແມ່ເຮີ້ຍ ລາວເຝົ້າ ລາວຊິກັບ ມີຄຸນແມ່ຢູ່ເມືອງນອກ ລາວຊື້ໃຫ້ເດີຈ້າ ຂອບຄຸນຫຼາຍໆເດີ ຂອບຄຸນຫຼາຍ ໆ ປ້າບົວກໍຍັງບໍ່ເຫັນຢູ່ເນາະ ໃຫ້ລາວມາເອົາເອງບໍ? ຖ້າຊິຝາກກໍຝາກໄດ້ ເຮົາກໍແຊັດບອກແລ້ວ ລາວຊິບໍ່ມາ ຂອບໃຈຄຸນແມ່ຫຼາຍໆເດີ ຂອບຄຸນຫຼາຍໆເດີ ລ່ຳໆລວຍໆເດີຄຸນແມ່ ລາວຈະເຮັດ 2-3 ໂລບໍ? ຄັນລາວບໍ່ມາກໍຝາກຊື້ເອງໄປກໍໄດ້ ຊື້ເອງຊິໄປກິນເອງ ລາວວ່າຈ້າ ແຕ່ສະໜາມບໍ່ຮູ້ວ່າລາວຊິມາ ຝາກສອງເຖົ້ານີ້ກໍໄດ້ ເອົາມາເລີຍໂລດ ດຽວຊື້ມາໃຫ້ ຝາກຊຸມເຮົາກໍໄດ້ ຝາກໃຜກໍໄດ້ ແລ້ວແຕ່ ສອງນາງນະ ນາງຊິມາເອົາ ດຽວຫາກ່ອນ ສະບາຍດີເດີພີ່ນ້ອງ ຖືໄປພຸ້ນໂລດ ບໍ່ໄດ້ເຫັນໜ້າແຕ່ເຫິງ ໃຫ້ນາງໄປພຸ້ນ ບໍ່ໄດ້ເຫັນໜ້າຫຼາຍມື້ ຄືໜ້າຂາວແທ້ ຄືໜ້າຂາວແທ້ ບໍ່ໄດ້ເຫັນໜ້າຫຼາຍມື້ ຄົນມີຄວາມລັກ ເປັນຕາຊັງໄປໄກໆ ຄືອັນນີ້ຄົນລະໂລ ອັນນີ້ຄົນລະໂລ ລະໂລເນາະ ຂອບຄຸນຫຼາຍໆ 1 ໂລ ແລ້ວກະ ປ້າບົວ ປ້າ ເອື້ອຍລາວບອກວ່າເບົາເອື້ອຍ ເບົາເອື້ອຍ ລູກເອື້ອຍ ເອື້ອຍ ແມ່ນບໍ່? ລູກເອື້ອຍລະ ຄັນອ່ານກະເອື້ອຍ ເອື້ອຍໃດ ເອີ ຊັ້ນກໍເລີຍວ່າ ຊິຖາມແມ່ນາງຕຸ້ຍບໍ່? ຖາມນາງກ່ອນ ນາງເຂົາວ່າຊິຊື້ໄປໃຫ້ຮ້ານເອື້ອຍບົວເລີຍ ອໍ ໃຫ້ນາງໄປເອົາ ໃຫ້ນາງໄປພຸ້ນເລີຍ ເອີ ເພາະວ່ານາງໂອນເງິນມາ ອັນ ຊິກິນໝູກະທະບໍ່ຈັກຫາໄອ້ແຂກ ຊິໄດ້ກິນໝູກະທະອີກລະໃດ ໂອ້ ເນາະ ໄປຮັບມາໂລດ ຂອງໃຜ? ຮອດໃສແລ້ວ? ອັນນີ້ຂອງໃຜວະ? ຂອງປ້າບົວ ແລ້ວກໍຂອງ ຄັນຊັ້ນລະໄປເອົາຢູ່ອັນເຮືອນເອື້ອຍບົວເລີຍ ໄປເຮືອນເອື້ອຍບົວເລີຍ ເອົາລົງເບິດເລີຍບໍ່ນີ້ນະ? ມີຂອງອ້າຍແຂກນຳດະ ໄປໃຫ້ແມ່ນາງຕຸ້ຍເອົາໄປ ຮັບໂຊກຮັບລາບ ອ້າຍແຊກ ອ້າຍເຂີກກໍມາໂລດ. ບໍ່ ອີດອນ ອີດອນ ຖືກແລ້ວ ອັນວ່າ ຂ່າວດອນຄືໃຜວະ ໄດ້ຊື່ໃໝ່ມັນລະສູ ອີດອນ ເພິ່ນກໍມາຮັບໂຊກ ຂອງເພິ່ນຂາຍ ຂອງເພິ່ນຂາວກ່ອນໝູ່ລະວ່າຈັ່ງຊີ້ ອີດອນ ອີດອນ ອີແມ່ຍັງວ່າພຸ້ນ ຜູ້ຂາວໆນັ້ນ ຜູ້ງາມໆນັ້ນ ຂອບໃຈຫຼາຍໆເດີ ເບິດແລ້ວບໍ່ເຮີ້ຍ ເບິດແລ້ວບໍ່ ເບິດແລ້ວບໍ່ ເບິດແລ້ວ ແຕ່ກໍຂາຍບໍ່ທັນໄດ້ເບິດດອກ ເພາະອີແມ່ລາວຕາກແຫ້ງໄວ້ນັ້ນເອງ ລາວກໍຊິເອົາມາລົງຕະຫຼາດ ຄົວຂາຍຖົງລະ 10 ລ້ານ ອັນນັ້ນນາງວັນ ກໍແບ່ງຍາດພີ່ນ້ອງໄປລະເຕັມຄົກ ເຕັມຄົກ ເຕັມຄົກ ເຈົ້າແລ້ວຊິຖືກ ຂ້ອຍລະບໍ່ໄດ້ຊື້ຮອດເລກ ຊື້ເລກຫຍັງ ໂອ້ຍ ຢ່າມາຫຼາຍ ບ້າໄປຝາກເລກເອົາໄປແຂກເບິດ 400-500 ດຽວນີ້ນະ ສັນຍັງບໍ່ທັນລະຈ່າຍລາວຢູ່ນ້ຳ ສົ່ງອັນ QR ມາແດ່ເດີ ຊິໂອນເງິນໄປໃຫ້ຄ່າເລກເຈ້ຕຸ້ຍ ໂອ້ຍ ດີໃຈ ມີຂອງ ແຊັດໄປຊື້ເລກລອງແມ່ໃໝ່ນະ ກໍບໍ່ໄດ້ຖືກເດ້ຍາ ສັນຍັງບໍ່ທັນລະຈ່າຍຄ່າລາວຢູ່ ນະ ຖືກ 40 ບາດນະ ສົ່ງຄືນເຂົາເບິດແລ້ວເຫຼືອ 900 ນະ ມື້ນະຂ້ອຍເສຍດາຍເລກໝູນ້ຳ ຢ່າມາເສຍດາຍ ມື້ຄືນນີ້ກໍເອົາເລກ ນາງຕຸ້ຍບອກເລກກົບກ່ອນຊິຂຶ້ນນະ ຊື້ນ້ຳຮອດແຕ່ 6 ໂມງ 5 ໂມງອ້າຍແຂກບໍ່ຮັບ ມື້ນະສັນກໍເລີຍບໍ່ຖືກ ບໍ່ ດຽວນີ້ເຮົາຂາຍແຕ່ 6 ໂມງ ບໍ່ສອນໃຫ້ຂາຍແຕ່ 6 ໂມງ ໂອ້ ແປກ ຂ້ອຍລະຕິດເລກໄວ້ຕັ້ງແຕ່ມື້ກ່ອນ ໄປ ຂອງຝາກຫຼາຍອີ່ຫຼີພຸ້ນ ແມ່ນາງຕຸ້ຍ ອາຕີ ບ່າວແຂກ ອຸ້ຍ ອ້າຍແຂກ ແລ້ວກໍໃຜນະ ປ້າບົວ ເຈົ້າ ເຈ້ຈຽບ ປ້າບົວ ເຈ້ຈຽບ ນີ້ຈ້າ ຖົງລະໂລ ລະໂລ QR ບໍ່ອາວັນ ໄປ ເຮົາກໍຊິໄປ ເຮົາຊິໄປ ຫຍັງວ່າລືມລະ ໜອງກວາງທອງ ວັດໜອງກວາງທອງ ໄປຍົກຍອດຊ່ອຟ້າເນາະພີ່ນ້ອງ ໄປທຳບຸນທຳທານ ໄປທຳບຸນທຳສິນ ວັດໜອງກວາງທອງເດ້ ຍົກຍອດຊ່ອຟ້າ ໄປເຮັດບຸນເຮັດທານນຳເຂົາພີ່ນ້ອງເອີຍ ນຳໝູ່ນຳພວກ ແມ່ນ ເພື່ອວ່າ ມາເຖິງກໍໄປທຳບຸນ ເພື່ອວ່າຊິຖືກຫວຍປັງໆໆໆຂຶ້ນກວ່າເກົ່າພີ່ນ້ອງ ຂະໜາດນັ້ນທຳບຸນຫວັງຜົນ ແລ້ວກໍຂອບຄຸນເດີ ສຳລັບຖົ່ວດິນເນາະ ຖົ່ວດິນ ຂອບຄຸນຫຼາຍໆເດີເອື້ອຍເດີ ຂອບຄຸນຫຼາຍໆເດີແມ່ເດີ ຂໍໃຫ້ສຸຂະພາບແຂງແຮງເນາະ ລ່ຳໆລວຍໆເນາະ ໄປລະພີ່ນ້ອງ ຕາມຄລິບໜ້າເດີພີ່ນ້ອງເດີ ສະຫວັດດີຄັບຜົມ ກິນກໍກິນໃຫ້ມັນຕົດ ຖ່າຍໄວ້ກ່ອນເດີ. ມືດ.